ສະບາຍດີທຸກຄົນເນາະ, ພົບກັບບ້ານສວນເອເດນເນາະ. ມື້ນີ້ຈະພາທຸກຄົນມາເບິ່ງວິທີການປູກຜັກບົ້ງແກ້ວເນາະ. ຕອນນີ້ກະເຮົາກຳລັງເລີ່ມປູກເນາະ, ເນື້ອທີ່ປະມານ 10 ຄູນ 20 ເນາະ, ບໍ່ຫຼາຍ. ເກືອບງານໜຶ່ງເນາະ. ວິທີກຽມດິນໃນການປູກເນາະທຸກຄົນ, ເຮົາຈະໄຖໄວ້ກ່ອນເນາະ, ໄຖບົ່ມດິນໄວ້ກ່ອນ ແລ້ວເຮົາກະເອົາຂີ້ງົວຮັກ ຂີ້ງົວໝັກເນາະ, ຂີ້ງົວໝັກ ຂີ້ງົວແຫ້ງ ຂີ້ງົວເກົ່າເນາະ ມາໃສ່ປະມານ 10 ເປົາ ໄຮ່ນີ້ປະມານ 10 ເປົາ. ຫຼັງຈາກນັ້ນເຮົາກໍໄຖອີກຮອບໜຶ່ງ ແລ້ວກໍຄາດເນາະ ແລ້ວກໍເອົານ້ຳໃສ່. ຫຼັງຈາກເອົານ້ຳໃສ່ແລ້ວ ເຮົາກໍຄາດ ຄືຈັ່ງເຮົາຊິຄາດນາເຮັດຕະກ້ານະທຸກຄົນເນາະ, ຄາດພຽງເບິດ ແລ້ວກໍ ທີນີ້ເຮົາກໍກຽມໄວ້ ແລ້ວກໍເອົາຜັກບົ້ງແກ້ວມາລົງບາດນີ້ເນາະ. ການປູກນີ້ເຮົາກໍແລ້ວແຕ່ພື້ນທີ່ເຮົາ, ຖ້າພື້ນທີ່ເຮົາຫຼາຍ ເຮົາອາດຊິເຮັດໄລຍະຫ່າງປະມານ 2 ແມັດ ຫຼືວ່າ 3 ແມັດ ການຫ່າງເນາະ. ແຕ່ວ່າບ່ອນນີ້ນີ້ພື້ນທີ່ໜ້ອຍເນາະ, ເຮົາກໍເລີຍເຮັດປະຢັດພື້ນທີ່ ກໍເລີຍເຮັດຫ່າງໄລຍະແຖວນີ້ແມ່ນແມັດ 50 ເນາະ, ແມັດ 50. ແລະ ໄລຍະຕົ້ນບາດນີ້ປະມານ 60 ເຊັນເນາະ, ໄລຍະຕົ້ນນີ້ປະມານ 60 ເຊັນ 50 60 ເນາະ. ນີ້ໄລຍະຕົ້ນ. ແລ້ວເຮົາຢາກໃຫ້ມັນເປັນແຖວຊື່ໆ ເຮົາກໍຊິເນັ່ງທຽກເນາະທຸກຄົນ, ມັດທຽກ ມັດເຊືອກເນາະ, ເນັ່ງໃຫ້ມັນຊື່ໆ ແລ້ວເປັນແຖວໄວ້ງາມໆ ບາດນີ້ເນາະ. ນີ້ຄືວິທີການປູກຜັກບົ້ງແກ້ວເນາະ. ປູກທຳອິດເຮົາຈະບໍ່ເຮັດນ້ຳຫຼາຍເນາະ, ຕອນນີ້ກຳລັງເປັ່ງນ້ຳອອກຢູ່ເນາະ, ເຮັດບ່ອນລະບາຍນ້ຳອອກ. ເຮົາຈະເປັ່ງນ້ຳໃຫ້ມັນເປັນນ້ຳຂ້ອນນະເນາະ, ເປັນບວກ ເປັນຕົມ ແລະ ເຮົາຊິປະໄວ້ເປັນຕົມແບບນີ້ປະມານ 2 ອາທິດເນາະ. ຫຼັງຈາກ 2 ອາທິດແລ້ວ ເຮົາຈະເຫັນວ່າມັນຊິແຕກຕາໃໝ່ເນາະ, ຊິແຕກໜໍ່ໃໝ່ຫຼາຍໆ. ເມື່ອມັນແຕກໜໍ່ໃໝ່ແລ້ວ ເຮົາຄ່ອຍເປັ່ງນ້ຳ ຄ່ອຍໆເປັ່ງນ້ຳເຂົ້າບາດນີ້ເນາະ, ເປັ່ງນ້ຳເຂົ້າ. ທຳອິດກໍໃຫ້ມັນລິບຫຼັງຕີນເນາະ, ເປັ່ງເຂົ້າ. ເມື່ອລິບຫຼັງຕີນແລ້ວ ອາທິດທີສອງເນາະ, ຫຼັງຈາກທີ່ເຮົາເປັ່ງນ້ຳຫັ້ນນະ ເຮົາກໍຊິເປັ່ງຂຶ້ນໃຫ້ລະດັບປະມານພຽງແຂ້ງເນາະ, ພຽງແຂ້ງ. ເມື່ອຜັກບົ້ງມັນແຕກຕາເນາະ, ແຕກໜໍ່ຫຼາຍໆແລ້ວ ເປັນໃບ ເປັນຍາວປະມານ 40 ເຊັນແລ້ວ ເຮົາກໍຊິເປັ່ງນ້ຳເຂົ້າອີກ ໃຫ້ພຽງຫົວເຂົ່າເນາະທຸກຄົນ. ນີ້ຄືລະດັບຄູນີ້ເນາະ, ພຽງຫົວເຂົ່າແລ້ວກໍຖືວ່າເປັນລະດັບມາດຕະຖານລະເນາະ, ປະມານນີ້ ລະດັບຄູພຽງຫົວເຂົ່ານີ້ເນາະ, ພໍດີພຽງກາງຄູນີ້ເນາະ, ເຄິ່ງຄູນີ້. ນີ້ຄືເທັກນິກວິທີການປູກຜັກບົ້ງແກ້ວເນາະ. ດຽວຈະອັບເດດໃຫ້ທຸກຄົນເບິ່ງຕື່ມເນາະ, ຫຼັງຈາກຜ່ານໄປ 2 ອາທິດແລ້ວຊິເປັນແນວໃດ ສວນຜັກບົ້ງແກ້ວເຮົາເນາະ, ປູກຢູ່ບ້ານສວນເອເດນເນາະ. ຢ່າລືມຕິດຕາມໄວ້ທຸກຄົນ. ອີກ 2 ອາທິດພົບກັນເນາະ, ຈະອັບເດດທຸກຄົນເບິ່ງຕື່ມ. ຂອບໃຈສຳລັບທຸກຄົນທີ່ເຂົ້າມາເບິ່ງມາຊົມເນາະ, ຖືກໃຈກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີເນາະ. ພົບກັນໃໝ່ຄລິບໜ້າເນາະ.